ຈົ້າ ສະບາຍດີ. ຢູ່ໃນວິດີໂອນີ້ ຂ້າພະເຈົ້າຈະມາແນະນຳກ່ຽວກັບວິທີການເຂົ້າໄປເບິ່ງບົດລາຍງານຂອງ GPS ຢູ່ໃນລະບົບ DHIS2 ເນາະ. ກ່ອນອື່ນໝົດ ເຮົາຕ້ອງມາເຂົ້າທີ່ Chrome ເນາະ ແລ້ວພິມເວັບໄຊ ນີ້ແມ່ນເວັບໄຊເນາະ. ຫຼັງຈາກເຮົາພິມເວັບໄຊແລ້ວ ແລ້ວເຮົາກໍກົດ Enter ແລ້ວກໍມາໃສ່ Username Password. ຫຼັງຈາກທີ່ເຮົາຕີ Username Password ແລ້ວ ແລ້ວເຮົາກໍກົດໃສ່ Sign In ເນາະ. ເຮົາເຂົ້າມາໃນລະບົບແລ້ວ ເຮົາກໍເຂົ້າໄປທີ່ແອັບລາຍງານ ຫຼືວ່າແອັບ Report ເນາະ. ເຂົ້າມາແລ້ວ ເຮົາຈະໄປກົດໃສ່ Standard Report. ເຮົາກໍມາຄົ້ນຫາຊື່ບົດລາຍງານເນາະ. ຫຼັງຈາກພິມ QPS ແລ້ວ ເຮົາກໍເລື່ອນລົງ ຈະມີບົດລາຍງານ Admin ຂີດຕໍ່ Reopen Function ເນາະ. ສຳຄັນກໍຄືເຮົາຕ້ອງສັງເກດວ່າມັນມີເວີຊັນ 2.1 ຢູ່ທາງຫຼັງນີ້ເນາະ. ອັນນີ້ແມ່ນຈຸດສັງເກດຂອງບົດລາຍງານ. ບໍ່ຕ້ອງເຂົ້າຕົວນີ້ເນາະ. ຖ້າຫາກວ່າແຕ່ລະທ່ານເຂົ້າຕົວນີ້ແມ່ນ ມັນຈະເປັນບົດລາຍງານຕົວເກົ່າ. ສະນັ້ນເຮົາຕ້ອງເຂົ້າຕົວທີ່ວ່າມັນຖືກນີ້ເນາະ. ເຮົາກົດໃສ່ປຶບເນາະ ແລ້ວມັນຈະອອກມາໜ້າຕາປະມານແນວນີ້. ສິ່ງທຳອິດທີ່ເຮົາຕ້ອງເລືອກກໍຄື ຕ້ອງມາເລືອກປີກ່ອນ ວ່າເຮົາຊິເອົາປີໃດເນາະ. ແລ້ວອັນນີ້ແມ່ນ 6 month ເນາະ, 6 month ໝາຍຄວາມວ່າແມ່ນ 6 ເດືອນ. ເຮົາກົດໃສ່ປຶບນີ້ ມັນຈະມີ 6 ເດືອນຕົ້ນປີ 6 ເດືອນທ້າຍປີເນາະ. ດຽວນີ້ເຮົາຢາກເບິ່ງໂຕ 2015 ນີ້ແມ່ນປະເມີນທ້າຍປີເນາະ, ເຮົາກໍມາກົດໃສ່ 6 ເດືອນທ້າຍປີ. ແລ້ວເຮົາກໍມາເລືອກແຂວງ, ສົມມຸດວ່າຜົ້ງສາລີເນາະ, ເຮົາກໍເລືອກແບບນີ້ ກົດ Run ປຶບ ເຮົາຈະເຫັນທຸກສຸກສາລາທົ່ວແຂວງຂຶ້ນມາແບບນີ້ເນາະ. ຢູ່ໃນນີ້ເນາະ ໝາຍຄວາມວ່າທົ່ວແຂວງຜົ້ງສາລີມີ 44 ສຸກສາລາ ລວມທັງໝົດເດີ, ແລ້ວມີແປດສຸກສາລາທີ່ກຳລັງປະເມີນຢູ່, ແລ້ວມີ 36 ສຸກສາລາທີ່ວ່າພ້ອມທີ່ຈະໃຫ້ຂັ້ນແຂວງອະນຸມັດແລ້ວເນາະ. ເຊິ່ງເວລາທາງຂັ້ນແຂວງກົດອະນຸມັດ ກໍມີແຕ່ມາກົດໃສ່ປຸ່ມຕົວ Approve ນີ້ ແລ້ວມັນຈະອອກມາວ່າເຮົາໝັ້ນໃຈບໍ່ ເຮົາຊິກົດອະນຸມັດ. ແຕ່ວ່າຈຸດສັງເກດ ຫຼືວ່າຈຸດທີ່ວ່າຄວນຄຳນຶງກ່ອນທີ່ວ່າເຮົາຊິໄປກົດອະນຸມັດ ກໍຄືເຮົາຕ້ອງມາເບິ່ງຄະແນນນີ້ກ່ອນເນາະ. ເຮົາຕ້ອງມາມອງ View ນີ້ View ແລ້ວມັນຈະອອກໜ້າຕາຕາລາງຄະແນນມາເນາະ, ໃບຄະແນນ ຄືໃບຄະແນນຂອງຂັ້ນເມືອງ ທີ່ວ່າເຂົາເອົາໃຫ້ສຸກສາລາຫັ້ນເລີຍ. ເຊິ່ງແຕ່ລະທ່ານຕ້ອງໄດ້ມາດາວໂຫຼດເປັນ as PDF ນີ້ ແລ້ວສົ່ງໄຟລ໌ຕົວນີ້ໃຫ້ທາງເມືອງກວດວ່າຄະແນນຂອງເຂົາກັບຄະແນນໃນລະບົບເຮົານີ້ນະ ຕົງກັນແລ້ວບໍ່. ຖ້າຫາກວ່າຕົງກັນ, ສົມມຸດວ່າທາງເມືອງຕອບມາວ່າ ໂອເຄ ສຸກສາລານີ້ໄດ້ຄະແນນ 86.35 ຄືກັນເດີ, ເຮົາກໍສາມາດມາກົດອະນຸມັດຢູ່ໝ່ອງນີ້ໄດ້ເລີຍ. ແຕ່ຖ້າຫາກວ່າຄະແນນນ້ອຍເກີນໄປເນາະ, ຍົກຕົວຢ່າງຄືຄະແນນໄດ້ແຕ່ 50 ໄດ້ແຕ່ 48 ຈັ່ງຊີ້ ເຮົາກໍຕ້ອງມາເບິ່ງຢູ່ໝ່ອງ View ນີ້ວ່າ ຄະແນນເຂົາບໍ່ເຫັນມາແມ່ນພາກໃດ. ນີ້ແມ່ນພາກນີ້ເນາະ ບໍ່ເຫັນມາ ນີ້ໄດ້ 0 0 0. ເຮົາຕ້ອງໄດ້ນຳທາງທີມງານເມືອງວ່າເຂົາເຈົ້າໄດ້ເຮັດຂັ້ນຕອນການຊິງຂໍ້ມູນມາແລ້ວບໍ່ເນາະ. ເຂົາເຈົ້າຈະມີເອກະສານປະກອບ ຕົວນີ້ຈະໄດ້ສົ່ງໃຫ້ບັນດາທ່ານ ມັນຈະຕົກຢູ່ໃນຂັ້ນຕອນທີສອງເນາະ ຕົວທີ່ວ່າກວດໃບຄະແນນ ຂັ້ນຕອນທີໜຶ່ງເນາະ ກວດວ່າສຸກສາລາໄດ້ຄະແນນນ້ອຍຜິດປົກກະຕິ ກໍຄືຈະມີປະມານແບບນີ້. ຖ້າຍັງບໍ່ໄດ້ອັບເດດ ຕ້ອງໄດ້ແນະນຳ ໂອເຄ ເຮົາຕ້ອງໄດ້ຖາມເນາະ ວ່າທາງເມືອງເຂົາປ້ອນຂໍ້ມູນມາຄົບແລ້ວ ຢູ່ໃນແທັບເລັດ ຢູ່ໃນມືຂອງເຂົາແລ້ວ ແຕ່ວ່າເຂົາໄດ້ເຮັດຂັ້ນຕອນອັບເດດຂໍ້ມູນເຂົ້າໃນລະບົບບໍ່. ຄັນເຂົາບໍ່ໄດ້ອັບເດດຂໍ້ມູນກໍບໍ່ມາເນາະ ຫຼືວ່າເຂົາອັບເດດແຕ່ເຄື່ອງດຽວ ຄືມື້ກີ້ນີ້ ຄືອັນນີ້ນີ້ ເຂົາ ອັບເດດແຕ່ເຄື່ອງດຽວນີ້ ຂໍ້ມູນມາແຕ່ເຄື່ອງດຽວ ມາແຕ່ເຄື່ອງທີ່ວ່າໃຊ້ user ໜຶ່ງເນາະ ແຕ່ເຄື່ອງທີ່ວ່າໃຊ້ user ທີສອງນີ້ກໍຍັງບໍ່ເຫັນມາ Paraclinical MES ນີ້ເນາະ ແມ່ນແທັບເລັດທີ່ວ່າໃຊ້ user ທີສອງ ຍັງບໍ່ເຫັນມາ ອັນນີ້ກໍຄືທາງທີມງານຜູ້ຮັບຜິດຊອບຕ້ອງໄດ້ຕິດຕາມເນາະ. ອັນນີ້ແມ່ນຈຸດທີໜຶ່ງ ກໍຄືທີ 14 ນີ້ກໍເຊັ່ນກັນເນາະ ຕ້ອງໄດ້ຕິດຕາມເບິ່ງວ່າ 14 ເປັນຫຍັງໄດ້ແຕ່ 14 ເຮົາຕ້ອງໄດ້ຖາມທາງທີມງານວ່າເປັນແນວໃດເນາະ. ອັນນີ້ກໍຄືຈຸດທີໜຶ່ງ ຂ້າພະເຈົ້າໄດ້ຂຽນຢູ່ໃນນີ້ແລ້ວ ຖ້າຫາກວ່າເຂົາບໍ່ໄດ້ເຮັດຂັ້ນຕອນອັບເດດຂໍ້ມູນມາ ໃຫ້ເຂົາໄປເຮັດເນາະ ແລ້ວກໍໄປເຮັດຕາມຂໍ້ທີ 8.1 ຢູ່ໃນຄູ່ມືເນາະ. ຖ້າຫາກວ່າອັບເດດຜ່ານເນາະ ອັນນີ້ແມ່ນສະຖານະ ຖ້າຫາກວ່າເຂົາເຈົ້າເຮັດຂັ້ນຕອນອັບເດດຜ່ານ ແມ່ນຈະເຫັນໂມງ ເຫັນວັນທີມາ ເຊິ່ງເຮົາຕ້ອງໄດ້ກວດວ່າເຂົາເຮັດຜ່ານມື້ໃດ ຍາມໃດແລ້ວເນາະ. ຄັນເພື່ອຄວາມໝັ້ນໃຈກໍຄືເຮົາແນະນຳໃຫ້ເຂົາເຮັດອີກຮອບໜຶ່ງວ່າມັນຜ່ານບໍ່. ຖ້າວ່າບໍ່ຜ່ານເນາະ ສຳເລັດແລ້ວຍັງບໍ່ເຫັນຂໍ້ມູນມາໃນລະບົບ ອັນນີ້ແມ່ນເງື່ອນໄຂ ຂໍ້ວິທີຖັດໄປ ກວດຂໍ້ຖັດໄປເນາະ ວ່າກໍລະນີຍັງບໍ່ໄດ້ອັບເດດ ແມ່ນໃຫ້ມາອັບເດດ. ກໍລະນີເຂົາອັບເດດແລ້ວ ສຳເລັດແລ້ວ ຈະເຫັນໂມງຂຶ້ນມາ. ຕົວທີສາມກໍຄື ຖ້າເຂົາອັບເດດສຳເລັດແລ້ວ ຍັງບໍ່ເຫັນຂໍ້ມູນເຂົ້າມາໃນລະບົບ ເຂົາແຈ້ງ ເຂົາວ່າສຳເລັດແລ້ວອາຈານ ຫຼືວ່າສຳເລັດແລ້ວທ່ານໝໍ ຈັ່ງຊີ້ ແຕ່ວ່າຍັງບໍ່ເຫັນຂໍ້ມູນມາເນາະ ເຮົາກໍຕ້ອງໄດ້ກວດຢູ່ໃນແທັບເລັດຕົວຈິງ ໃຫ້ເຂົາເຈົ້າລັອກເອົາ ແລ້ວຖ່າຍໜ້າລັອກເອົາຈາກລະບົບ ໜ້າອອກຈາກລະບົບຫັ້ນໃຫ້ເຮົາເບິ່ງ ເພາະວ່າໜ້າອອກຈາກລະບົບມັນຈະຍັງມີ username password username ແລ້ວກໍເວັບໄຊຄ້າງຢູ່ຫັ້ນ. ຖ້າຫາກວ່າເຮົາເຫັນເວັບໄຊເປັນເວັບໄຊ dhr2.world/survey ແບບນີ້ ກໍຈະເປັນລະບົບທົດລອງ. ຖ້າຫາກເປັນລະບົບແທ້ຕ້ອງແມ່ນຕົວນີ້ເນາະ ແທັບເລັດມັນຈະຈື່ຕົວນີ້ໄວ້. ສ່ວນ user ຈະແມ່ນ user pilot ຕົວ user ແທ້ຈະແມ່ນ QPS ເນາະ. ອັນນີ້ແມ່ນຂໍ້ສັງເກດເນາະ. ຖັດມາ ຖ້າຫາກວ່າເຂົາອັບເດດມາເນາະ ເຮົາແຈ້ງໃຫ້ເຂົາອັບເດດ ຫຼັງຈາກເຂົາອັບເດດແລ້ວມັນເກີດຂໍ້ຜິດພາດ ຈະມີສອງກໍລະນີ ຄືຂໍ້ຜິດພາດທີໜຶ່ງກໍຄືບໍ່ມີເນັດ ມັນຈະແຈ້ງແບບນີ້ມາ ຖ້າຫາກບໍ່ມີເນັດເນາະ. ຂໍ້ທີສອງ ຖ້າຫາກມີເນັດແລ້ວ ມັນຍັງໂຊສີແດງມາ ມັນຕ້ອງແຈ້ງມາປະມານແບບນີ້ວ່າຜິດພາດ ໃຫ້ເຮົາໄປກວດຢູ່ໝ່ອງມັນໝາຍ ເຄື່ອງໝາຍຕົວນີ້ຢູ່ໃນແທັບເລັດ ໄປກວດຢູ່ລາຍການການປະເມີນເນາະ ຫຼືວ່າໄປກວດຢູ່ເຫດການທີ່ວ່າມີໄອຄອນເປັນລູກສອນສີແດງແບບນີ້ເນາະ. ວິທີແກ້ກໍຄື ເຮົາຈະມີແນະນຳຢູ່ໃນຄູ່ມືແລ້ວເນາະ ຢູ່ໃນຄູ່ມືການນຳໃຊ້ ການນຳໃຊ້ອັນແທັບເລັດຫັ້ນ ໃຫ້ແຕ່ລະທ່ານແນະນຳທາງເມືອງວ່າຕ້ອງໄດ້ໄປແກ້ຕາມຂໍ້ທີ 8.1.1 ຫຼືວ່າ 8.1.2 ກໍແລ້ວແຕ່ວ່າຂອງເຂົາເຈົ້າຫັ້ນ ຢູ່ໃນແທັບເລັດຫັ້ນມັນຖືກກໍລະນີໃດເນາະ ມັນຈະມີສອງກໍລະນີປະມານນີ້. ອັນນັ້ນແມ່ນໃນກໍລະນີທີ່ວ່າໄດ້ມີຄະແນນໜ້ອຍເນາະ ແມ່ນເຮົາຕ້ອງໄດ້ກວດແນວນັ້ນ. ຖັດມາເນາະ ການກວດຄະແນນຢູ່ໃນລະບົບ ແລະ ແທັບເລັດ ຫຼື ໃບຄະແນນບໍ່ຖືກກັນ ບໍ່ຕົງກັນ ບໍ່ກົງກັນ ວ່າຊັ້ນຊະເນາະ. ຍົກຕົວຢ່າງຄື ສຸກສາລາ ຕາໂມ ໄດ້ 86.35 ແຕ່ວ່າຢູ່ໃນແທັບເລັດ ຫຼືວ່າຢູ່ໃນເຈ້ຍຄະແນນ ເຂົາເຈົ້າຈົດພັດໄດ້ 87.35 ຊີ້ເນາະ. ວິທີແກ້ກໍຄື ຖ້າຄະແນນຖືກກັນໝົດແລ້ວ ເຮົາສາມາດກົດ approve ອັນນັ້ນແມ່ນຈຸດໜຶ່ງນະ ຄະແນນຖືກກັນ ເຮົາກົດປຶບ ຖ້າຫາກຄະແນນຖືກກັນ ເຮົາກົດອະນຸມັດເລີຍ. ຖ້າຫາກຄະແນນບໍ່ຖືກກັນ ຄືເມື່ອກີ້ເຂົາເຈົ້າອະທິບາຍລື່ນກັນໜຶ່ງຄະແນນ ເຮົາກໍຕ້ອງມາກວດເບິ່ງວ່າ ຖ້າຄະແນນຖືກກັນໝົດແລ້ວ ແຕ່ຍັງບໍ່ຮອດເນາະ ອັນນັ້ນແມ່ນຈະຢູ່ໃນກໍລະນີທີສາມເນາະ ກໍລະນີທີ່ຂ້າພະເຈົ້າຍົກຕົວຢ່າງຫັ້ນ ຈະມາຕົກຢູ່ກໍລະນີທີສາມນີ້ ຖ້າຄະແນນບໍ່ຖືກກັນ ກົດຕາມຂັ້ນຕອນເນາະ ລຸ່ມນີ້ ກໍຄືຂໍ້ A ຕ້ອງກວດເບິ່ງໃບຄະແນນວ່າຈົດຄະແນນອອກຈາກແທັບເລັດຫັ້ນຖືກແລ້ວບໍ່. ນີ້ຈຸດທີໜຶ່ງເນາະ ຖ້າວ່າຖືກແລ້ວແນະນຳ ຖ້າຖືກແລ້ວ ຖ້າບໍ່ຖືກເນາະ ໃຫ້ແນະນຳໃຫ້ເຂົາເຈົ້າຈົດຄືນ ແລ້ວກໍຖ່າຍຮູບຄືນເຂົ້າໃນແທັບເລັດ. ຫຼັງຈາກນັ້ນໃຫ້ມາເຮັດຕາມຂັ້ນຕອນທີ 8.1 ຢູ່ໃນນີ້ເນາະ. ຫຼັງຈາກທີ່ວ່າ ເພາະວ່າຖ່າຍຮູບເຂົ້າໄປໃໝ່ ກໍຕ້ອງໄດ້ໄປລຶບໂຕຮູບເກົ່າຫັ້ນອອກເນາະ ແລ້ວໄປຖ່າຍໃໝ່ເຂົ້າໃສ່ໃນແທັບເລັດ. ຕ້ອງໄດ້ແອັດທີ່ຕັ້ງໃໝ່ ທີ່ຕັ້ງຫັ້ນມັນບໍ່ຖືກ ມັນຈະເປັນທີ່ຕັ້ງໃໝ່ທີ່ວ່າຢູ່ໃນຫ້ອງການສາທາ ຫຼືວ່າຢູ່ໂຮງໝໍເມືອງ ຫຼືວ່າຢູ່ສະຖານທີ່ທີ່ວ່າເຈົ້າຂອງແທັບເລັດ ຜູ້ຖືແທັບເລັດຫັ້ນຢູ່ໃນປັດຈຸບັນຫັ້ນເນາະ. ເຊິ່ງອັນນີ້ກໍຈຳເປັນ ເພາະວ່າເຮົາຊິໄປເກັບທີ່ຕັ້ງຢູ່ສຸກສາລາມັນກໍຍາກເດ້ ກໍຈຳເປັນເນາະໃນກໍລະນີນີ້. ຖັດມາຂໍ້ B ເນາະ ຖ້າຫາກວ່າຄະແນນ ແມ່ນແລ້ວເນາະ ຖ້າຫາກວ່າຄະແນນໃນໃບຄະແນນຖືກກັບແທັບເລັດແລ້ວ ແຕ່ວ່າຍັງບໍ່ຖືກກັບບົດລາຍງານ ອັນນີ້ແມ່ນບັນຫາຂອງເຮົາເນາະ ທີ່ວ່າຂ້າພະເຈົ້າໄດ້ແຈ້ງໄປໃນກຸ່ມແລ້ວ ໃຫ້ທາງທີມງານເມືອງ ທີມງານນັກປະເມີນເມືອງ ໃຫ້ເຂົາເຈົ້າເຮັດຕາມຂັ້ນຕອນທີ 8.2 ຢູ່ໃນຄູ່ມື ເພື່ອຈະອັບເດດເອົາແບບຟອມ ແລ້ວກໍອັບເດດເອົາສູດໃນການຄິດໄລ່ຄະແນນໃຫ້ໃໝ່. ແຕ່ຖ້າຫາກເມືອງໃດບໍ່ໄດ້ເຮັດຂັ້ນຕອນທີ 8.2 ຢູ່ໃນຄູ່ມືຫັ້ນນະ ລະແມ່ນຄະແນນຢູ່ໃນແທັບເລັດຈະລື່ນຄະແນນຢູ່ໃນລະບົບໜຶ່ງ ຫຼື ສອງຄະແນນ. ຖ້າຫາກແຕ່ລະທ່ານກວດແລ້ວເນາະ ເຫັນຄະແນນຂອງທາງເມືອງລື່ນຄະແນນຢູ່ໃນລະບົບໜຶ່ງ ຫຼື ສອງຄະແນນ ແມ່ນເຮົາຕ້ອງໄດ້ແນະນຳໃຫ້ເຂົາເຈົ້າໄປເຮັດຂັ້ນຕອນທີ 8.2 ນີ້ເນາະ ໄປເຮັດຕາມຂັ້ນຕອນ 8.2 ແລ້ວຫຼັງຈາກນັ້ນກໍມາກວດເບິ່ງຄະແນນຄືນ ທຽບໃສ່ຄະແນນຕົວເກົ່າຂອງເຂົາ. ຖ້າຫາກວ່າມັນລື່ນກັນ ໝາຍຄວາມວ່າໂຕທີ່ວ່າຫຼັງຈາກທີ່ວ່າເຂົາເຮັດຕາມຂັ້ນຕອນທີ 8.2 ນີ້ນະ ຄະແນນມັນກໍຈະຫຼຸດເນາະ ຄະແນນຢູ່ໃນແທັບເລັດ ໂຕທີ່ວ່າເຂົາຈົດກ່ອນໜ້າມັນຈະລື່ນ ມັນຈະກາຍໜຶ່ງ ຫຼື ສອງຄະແນນ ຕ້ອງໃຫ້ເຂົາເຈົ້າຈົດໃໝ່ ແລ້ວກໍເຂົ້າໄປໃນລະບົບ ແລ້ວກໍລຶບອອກ ແລ້ວກໍຖ່າຍ ລຶບຕົວຮູບຫັ້ນ ແລ້ວກໍຖ່າຍເຂົ້າໄປໃໝ່ເນາະ. ອັນນີ້ແມ່ນຈຸດທີ່ວ່າຄະແນນບໍ່ຕົງກັນ. ທີນີ້ຈະມີກໍລະນີທີ່ວ່າຄະແນນຕົງກັນແລ້ວ ຄະແນນຖືກກັນໝົດແລ້ວ ລະຫວ່າງແທັບເລັດກັບລະບົບຖືກກັນໝົດແລ້ວ ກັບເຈ້ຍຄະແນນຫັ້ນ ແຕ່ວ່າຍັງບໍ່ເຫັນປຸ່ມອະນຸມັດຂຶ້ນມາ. ອັນນີ້ນະ ເຮົາຕ້ອງໄດ້ແນະນຳໃຫ້ທາງເມືອງເຂົາໄປກວດ ກໍຄືຂັ້ນຕອນທີໜຶ່ງ ກວດເບິ່ງວ່າສຸກສາລາທີ່ບໍ່ມີປຸ່ມອະນຸມັດນັ້ນ ຕ້ອງໄດ້ເພີ່ມ ໄປກວດເບິ່ງວ່າມີທີ່ຕັ້ງກັບຮູບຄະແນນລວມເຂົ້າ ໄດ້ເອົາເຂົ້າໃນແທັບເລັດແລ້ວບໍ່. ຖ້າຫາກຍັງບໍ່ໄດ້ເອົາເຂົ້າ ແມ່ນໃຫ້ເຂົາໄປເອົາເຂົ້າກ່ອນ ຢູ່ໃນຄູ່ມືມີເນາະ ຢູ່ປະມານຂໍ້ທີ 7 ນີ້ ຢູ່ໃນຄູ່ມືເດີ. ຖ້າຫາກວ່າເຂົາເອົາເຂົ້າແລ້ວ ແຕ່ວ່າຍັງບໍ່ມີປຸ່ມສຳເລັດ ຍັງບໍ່ມີປຸ່ມອະນຸມັດຫັ້ນນະ ເຮົາຕ້ອງກວດຄືນ ຕ້ອງແນະນຳໃຫ້ເຂົາເຈົ້າໄປກວດ ແລ້ວໃຫ້ສຸກສາລາຫັ້ນໄປເຮັດຕາມຂັ້ນຕອນໂຕນີ້ເນາະ ໃຫ້ເຂົາເຈົ້າໄປກົດສຳເລັດໃສ່ລາຍການການປະເມີນ. ສົມມຸດວ່າເຂົາມີ 10 ສຸກສາລາ ເຂົາກໍຕ້ອງໄປກົດໃສ່ 10 ການປະເມີນຫັ້ນ ໃຫ້ລະບົບຮູ້ວ່າ 10 ການປະເມີນໄດ້ປ້ອນສຳເລັດແລ້ວນະ. ກໍຄືເຂົາເຂົ້າໄປໃນ ຍົກຕົວຢ່າງສຸກສາລາ A ເຂົາຕ້ອງເຂົ້າໄປທີ່ການປະເມີນຂອງສຸກສາລາ A ນີ້ ແລ້ວເຂົ້າໄປທີ່ສາມຈ້ຳນະ ໄອຄອນຢູ່ຕົວນີ້ ສາມຈ້ຳຢູ່ເບື້ອງຂວາມືເທິງສຸດ ແລ້ວຈະມີປຸ່ມສຳເລັດຕົວນີ້ເນາະ. ແລ້ວເຂົາກໍໄປກົດ. ອັນນີ້ແມ່ນຂັ້ນຕອນທີ່ຂ້າພະເຈົ້າອະທິບາຍໃຫ້ຜູ້ທີ່ວ່າຈະກົດອະນຸມັດເຂົ້າໃຈວ່າຈະມີປະມານສ່ຳໃດເນາະ. ແຕ່ວ່າໂດຍລວມແລ້ວ ຫຼັງຈາກທີ່ວ່າທີມງານນັກປະເມີນເຮົາປະເມີນໝົດແລ້ວເນາະ, ຂ້າພະເຈົ້າຈະສົ່ງຂັ້ນຕອນນີ້ໃຫ້ເຂົາເຈົ້າເນາະ, ຂັ້ນຕອນນີ້ໃຫ້ເຂົາເຈົ້າໄປກົດ. ຖ້າຫາກວ່າທີມງານແຂວງຂອງພວກເຮົາໄດ້ກວດນຳເຂົາເຈົ້າໝົດແລ້ວວ່າຄະແນນໂອເຄ ມັນຕົງກັນ ມັນໃຊ້ໄດ້ແລ້ວ ຈັ່ງຊີ້ ຂ້າພະເຈົ້າຈະສົ່ງຂັ້ນຕອນໂຕນີ້ເປັນວິດີໂອເນາະ ໃຫ້ທາງທີມງານເມືອງ ແລ້ວໃຫ້ເຂົາໄປກົດໃສ່ທຸກສຸກສາລາ. ຫຼັງຈາກນັ້ນປຸ່ມອະນຸມັດກໍຈະອອກມາໃນລະບົບ ພ້ອມໃຫ້ບັນດາທ່ານກົດອະນຸມັດເນາະ. ອັນນີ້ແມ່ນຄ່າວໆ ກໍຈະມີປະມານສ່ຳນີ້. ດຽວຂ້າພະເຈົ້າຊິໄປກົດອະນຸມັດໃຫ້ເບິ່ງເນາະ ເປັນຕົວຢ່າງ. ເຮົາສາມາດເລືອກເອົາສະເພາະເມືອງກໍໄດ້ ຫຼືວ່າຈົນຮອດສະເພາະສຸກສາລາກໍໄດ້ເນາະ, ແຕ່ວ່າຂ້າພະເຈົ້າຈະເລືອກແຕ່ເມືອງເນາະ. ໂອເຄ ເມືອງຈອມເພັດ. ນີ້ສຸກສາລານີ້ ຂ້າພະເຈົ້າໄດ້ກົດອະນຸມັດແລ້ວ ມັນກໍຈະເປັນໜ້າຕາປະມານແບບນີ້ເນາະ. ຖັດມາ ສົມມຸດວ່າເຮົາມາກົດໃສ່ອະນຸມັດໃສ່ສຸກສາລາບ້ານນາເນາະ, ກວດຄະແນນມັນຄົບແລ້ວ ຖືກແລ້ວ ກໍມີແຕ່ກົດ approve ປຶບ ສະຖານະມັນກໍເປັນແບບນີ້ໃຫ້ເຮົາ. ນີ້ໝາຍຄວາມວ່າເຮົາໄດ້ກົດສຳເລັດໄປແລ້ວເນາະ. ບໍ່ແມ່ນກົດສຳເລັດ ກົດອະນຸມັດເນາະ, ໄດ້ກົດອະນຸມັດໄປແລ້ວ. ສຳລັບການກົດອະນຸມັດກໍຈະມີປະມານສ່ຳນີ້ເນາະ. ຖ້າຫາກວ່າແຕ່ລະທ່ານມີຄຳຖາມເນາະ ບໍ່ເຂົ້າໃຈຈຸດໃດໃນວິດີໂອນີ້ ກໍສາມາດແຊັດຖາມຂ້າພະເຈົ້າເປັນສ່ວນຕົວກໍໄດ້ເນາະ. ຂໍຂອບໃຈ.